າວ ສະບາຍດີເຈົ້າ ສະບາຍດີພີ່ນ້ອງເຈົ້າຂາ ທັງໃກ້ແລະໄກ ບໍ່ວ່າຈຸດໃດໃນໂລກນີ້ ຂໍກ່າວຄຳວ່າສະບາຍດີເດີຈ້າ. ແລ້ວກະສະບາຍດີໄປທັງພີ່ກ້າ ແລ້ວກະແມ່ອີດ ເອື້ອຍດາວັນ ເອື້ອຍຕິ່ງຄຳ ແລ້ວກະອີກຫຼາຍໆຄົນເດີຈ້າເດີ. ຫຼາຍຄົນກໍຖາມມາວ່າ ຫຼັງບ້ານມາວ່າ ໂອເຄ ເສົາຂາ ເສົາສອງຕົ້ນນະ ເຂົາມາສົ່ງຍັງ? ກຳລັງມາພີ່ນ້ອງ ເຈົ້າກຳລັງມາສົ່ງເນາະ. ຄົບລະ ສົມບູນລະບັດນີ້ ເສົາບ້ານນາງສົມບູນລະບັດນີ້. ຊ່າງເພິ່ນຈະທຳເຕັມທີ່ ຍົກໂຄງຂຶ້ນມຸງຫຼັງຄາເນາະ. ແລ້ວ ມາແລ້ວ ມາແລ້ວຈ້າ ເສົາທີ່ເຂົາເຈົ້າຄ້າງຄາໄວ້ເນາະ. ການສື່ສານຜິດມື້ນະ ຊ່າງມັນບໍ່ຄົບ ກໍເລີຍເອົາມາຄົບແລ້ວຈ້າ ສົມບູນແລ້ວພີ່ນ້ອງ. ບ້ານນາງໃນອະນາຄົດ ໂອ້ຍ ບ້ານອີນາງເດີນີ້ເດີ ບ້ານອີອຳມາລາກາກີເດີຈ້າ. ຄົບແລ້ວບາດນີ້ ຄົບແລ້ວ ຄົບແລ້ວ ເສົາບ້ານນາງຄົບແລ້ວເດີພີ່ນ້ອງ. ໂອ້ຍ ສະບາຍໃຈເຢັນໃຈເດ້ບາດທີນີ້. ໂອ້ຍ ແດດສຸດໆເດີພີ່ນ້ອງ. ພີ່ນ້ອງວ່າຈັ່ງໃດ? ຄິດວ່າໂອເຄບໍ່? ຄ່າແຮງ ຄ່າຂອງ ຄ່າອີ່ຫຍັງເດ້ພີ່ນ້ອງ ນາງຈ້າງເຂົາເຈົ້າຂາດໂຕເລີຍ ຈ້າງຊ່າງ ຂຶ້ນຢູ່ກັບຊ່າງເບິດເລີຍເນາະ. ເຮົາກໍໄດ້ແຕ່ເບິ່ງ ຍົກໂຄງມຸງຫຼັງຄາ. ມື້ກ່ອນນະເວົ້າກັນເນາະ ນາງກໍບໍ່ເຄີຍເວົ້າດອກພີ່ນ້ອງ. ປົກກະຕິກໍເວົ້າແຕ່ກັບຊ່ອງອື່ນເນາະ ເວົ້າຄ່າວໆໄປ ກໍຊ່ອງເບົາໝີວັນເວົ້າຢູ່. ຍົກໂຄງມຸງຫຼັງຄາ ມື້ກ່ອນນະມັນແຄ່ເຮັດກັນວ່າຊິເຮັດບໍ່ຫຼາຍເສົາເນາະ ແຕ່ມັນມາເພີ່ມອີກ ມາເພີ່ມອີກສີ່ເສົາ ແລ້ວກັບຊິເຮັດຫ້ອງນ້ຳຂ້າງນອກ ກໍຊິໃຊ້ເສົາຕົ້ນໃຫຍ່ແຫຼະ ຈາກ 170,000 ເນາະ ມື້ກ່ອນເວົ້າກັນນະ 170,000 ຍົກໂຄງມຸງຫຼັງຄາ ເອົາດິນເຂົ້າ ເອົາດິນເຂົ້າບ້ານ ໃນບ້ານເລີຍນະ. ບາດນີ້ມາປ່ຽນໃໝ່ ບາດນີ້ເຂົາເຈົ້າມາປ່ຽນໃຫຍ່ ເພາະໃໝ່ ເພາະຫຍັງ ເພີ່ມເສົາອີກສີ່ເສົາ ແລ້ວກໍມາເຮັດຫ້ອງນ້ຳອີກ ເທົ່າກັບແປດເສົາ ເພາະວ່ານາງໃສ່ເສົາໃຫຍ່ເລີຍ ເຮັດຫ້ອງນ້ຳ ເພິ່ນວ່າເຮັດຫ້ອງນ້ຳ ແລ້ວກໍພ້ອມເຂົ້າເລີຍນະ ປູກະເບື້ອງຫຍັງຮຽບຮ້ອຍ ເປັນ 230,000 ພີ່ນ້ອງ. ຍົກໂຄງມຸງຫຼັງຄາ ເຮັດຫ້ອງນ້ຳພ້ອມເຂົ້າເລີຍ 230,000. ນາງຈົນຄິດປວດຫົວນິດໜຶ່ງເນາະ ເພາະວ່າເງິນເກັບອອມລອມລິບມາຕັ້ງແຕ່ ພີ່ກາລາວເຄີຍຖາມຢູ່ ພີ່ກາ ອ້າຍຄົນຊື້ງົວໃຫ້ນາງນີ້ ວ່າອຳມາລາມີເງິນເກັບໄໝ? ຕອນນັ້ນກໍວ່າ ກໍບໍ່ຫຼາຍບາດດອກເນາະ ກໍນາງພະຍາຍາມອອມ ອອມ ອອມມາເດ້ ອ້າຍຄົນຊື້ງົວລະ ແລະມື້ຄືນລາວກໍເລີຍໃຫ້ມາ ເພາະອ້າຍເພິ່ນກໍເລີຍເຄີຍເວົ້າເດ້ ບັດອ້າຍລາວກໍເລີຍໃຫ້ມາ. ກໍບໍ່ແມ່ນວ່າເພິ່ງຮູ້ຈັກກັນກັບອ້າຍລາວດອກ ຮູ້ຈັກກັນມາດົນແລ້ວ ຮູ້ຈັກຕັ້ງແຕ່ສະໄໝຕອນຫຼາຍໆປີແລ້ວ ທີ່ລົງໄປທ່ຽວກຸງເທບ ແລ້ວອ້າຍເພິ່ນພາໄປກິນເຂົ້າ ພາໄປທ່ຽວ ໄປກິນເຂົ້າໃນຫ້າງນະພີ່ນ້ອງ. ແລະຫຼັງຈາກນັ້ນມາແລ້ວກໍ ແລ້ວອ້າຍລາວກໍທັກແຊັດມາຫຼິ້ນນຳ ກໍບ່ອຍໆແດ່ ກໍຕອນບ່າວເສືອລົງມາ ລາວວ່າ ໂອເຄນະ ບ່າວເສືອ ຕາມທີ່ພີ່ດູ ເຂົາກໍໂອເຄ ຈ້ະ. ສົມບູນແລ້ວຈ້າ ເສົາ ຫຼາຍມື້ເດ້ພີ່ນ້ອງ ຕັ້ງແຕ່ເຂົາຍົກໂຄງ ເຂົາກໍຊິເຮັດເຕັມທີ່ ບັດນີ້ພີ່ນ້ອງ ເຂົາກໍຊິເທຄານເຮັດເຕັມທີ່. ບລັອກອັນນີ້ເຂົາກໍເຮັດບໍ່ທັນດອກພີ່ນ້ອງ ແຕກນຳເລີຍ. ບລັອກກໍຢາກບາງໂພດເດີ ແຕກພຸ້ນເລີຍ. ອັນທີ່ກຳລັງທີ່ຄຸມໆໆໄວ້ນີ້ ນາງເອົາມາຄຸມໄວ້ພີ່ນ້ອງ ຕົ້ນໄມ້ນາງ ອີ່ຕົນຕົ້ນໄມ້ນາງຈ້າ ນາງອີ່ຕົນຕົ້ນໄມ້ ສົງສານ ມັນຮ້ອນແດດຫຼາຍເດ້ ກໍເລີຍມາບັງແດດໄວ້ ຢ້ານພວກນາງຕາຍປະ ນາງກໍເລີຍເອົາມາດັງບັງແດດ ດັງບັງແດດໄວ້. ຍົກໂຄງມຸງຫຼັງຄາແລ້ວນີ້ກະ ຍົກໂຄງມຸງຫຼັງຄາແລ້ວນີ້ກະຊິບໍ່ເຫຼືອເງິນເດ້ນີ້. ເຮົາໃຫ້ຢືມກໍໄດ້ ຮ້ອຍລະ 50 ບາດ. ຕອນແລກວ່າຊິ ໂອ້ຍ ຕາຍລະ ເບິດກະເປົາແທ້ໆ ຕອນຄຸຍກັບຊ່າງ ນັ່ງຄຸຍກັບຊ່າງພີ່ນ້ອງ ນັ່ງຄຸຍກັບຊ່າງ ໂອ້ຍ ກໍເລີຍເອີ້ນບ່າວອອຍມາວ່າ ຕອນນັ່ງເວົ້າລາຄາກັນໃໝ່ເດ້ ຕອນແລກເພິ່ນກໍວ່າ 250,000 ເນາະ 250,000 ແຕ່ບາດນີ້ນາງກໍຂໍເພິ່ນອີກ ເພິ່ນກໍເລີຍຫຼຸດລົງໃຫ້ເປັນ 230,000 ເພາະວ່າເພິ່ນ ມັນເພີ່ມເຮັດຫ້ອງນ້ຳ ກໍຊິໃສ່ເສົາບ້ານແຫຼະພີ່ນ້ອງ ເພາະນາງຊິໃສ່ຖັງນ້ຳຂ້າງບົນເດ້ ເພິ່ນຊິໃສ່ແທັງນ້ຳເນາະ ໃສ່ແທັງນ້ຳ ແລ້ວເຮັດຫ້ອງນ້ຳຂ້າງລ່າງ ເຮັດຫ້ອງນ້ຳໃຫ້. ເວົ້າງ່າຍໆຊະ ຄືເຮົາໄດ້ນີ້ກໍຄືໄດ້ເຮືອນກວ້າງພ້ອມ ແລ້ວກໍໄດ້ຫ້ອງນ້ຳພາຍນອກພ້ອມ ສອງຢ່າງ. ແມ່ນ. ທີ່ເພີ່ມມາ 60,000 ເນາະ ສະຫຼຸບຄືເງິນ 60,000 ນະ ໄດ້ເສົາເພີ່ມອອກມາຄວາມກວ້າງຂອງເຮືອນນະ ສີ່ຕົ້ນ ແລ້ວກໍໄດ້ຫ້ອງນ້ຳອີກ ແມ່ນ ຫ້ອງນ້ຳ ແຕ່ເປັນຫ້ອງນ້ຳແທ່ງອີກແລ້ວ ບັດນີ້ເສົາສີ່ຕົ້ນ ມັນສູງອີກເດ້. ເທົ່າກັບເພີ່ມເສົາມາລະແປດເນາະ. ແມ່ນ ເພາະວ່າຄັນຫ້ອງນ້ຳປົກກະຕິທີ່ບໍ່ມີແທ່ງນະ ມັນຊິບໍ່ເປືອງເງິນຊື້ເສົາຄວາມສູງເສົາເດ້. ແມ່ນ. ມັນຊິປະຢັດ ເພາະວ່າເສົານີ້ ອັນນີ້ເຂົາໄລ່ແມັດລະ 300 ໜາ 18. ເຮົາກໍເຂົ້າໃຈນະ ເຂົ້າໃຈຊ່າງທີ່ມັນຂະຫຍາຍເຮືອນອອກ ມັນເພາະຫຍັງ ມັນກໍເພີ່ມດິນບລັອກ ເພີ່ມເຫຼັກ ເພີ່ມດິນ ຊາຍ ດິນຊາຍ ເພີ່ມປູນ ເພາະເຂົາເຈົ້າຈະຕ້ອງເອົາດິນເຂົ້າໃຫ້ນາງພີ່ນ້ອງ ແມ່ນ ເອົາດິນເຂົ້າໃຫ້ນາງໃຫ້ເຕັມເລີຍ ແລ້ວຄ່ອຍວ່າອີກເທື່ອໜຶ່ງ ຖ້າເຮັດຕໍ່ເນາະ ແມ່ນ ກໍ່ເທພື້ນຈັ່ງຊີ້ ຕົບແຕ່ງຈັ່ງຊີ້ ກໍຖືວ່າເກືອບແລ້ວເນາະ ເງິນ 200,000 ປາຍນະ ຄືລວມທັງເຂົາເອົາດິນເຂົ້າໃຫ້ພ້ອມພີ່ນ້ອງ ເຮົານະເຫຼືອແຄ່ແອ້ມ ແລ້ວກະ ຕົບແຕ່ງ ເທພື້ນ ແມ່ນ ທີ່ງານທີ່ຕ້ອງເຮັດລອບໜ້າ ຄືແອ້ມ ເທພື້ນ ແລ້ວກະ ກັບຕົບແຕ່ງເນາະ ໃສ່ປ່ອງຢ້ຽມ ໃສ່ປະຕູ ແລ້ວກະຢູ່ໄດ້ ໃສ່ກະໂຫຼ ເຫຼືອແຕ່ໜ້ອຍດຽວພີ່ນ້ອງ ບໍ່ຫຼາຍ. ຄັນຊິແພງຫຼືຖືກກໍຂຶ້ນຢູ່ກັບເຈົ້າເດີບັດນີ້ ເພາະວ່າເຈົ້າເລືອກຊິເອົາຫຼູສ່ຳອີ່ຫຍັງນີ້ນະ ເຄື່ອງຕົກແຕ່ງ ເຄື່ອງແນວຕົກແຕ່ງ ຄືບານປະຕູກໍເຈົ້າຊິເອົາລຸ້ນໃດ ຍີ່ຫໍ້ໃດຈັ່ງຊີ້ນະ ມັນຊິແພງເທົ່ານັ້ນບັດນີ້ ປະມານນັ້ນ ຊິແພງຊິຖືກຂຶ້ນຢູ່ກັບເຈົ້າແລ້ວບັດນີ້ ບໍ່ກ່ຽວກັບ ເຮົາຕ້ອງເວົ້າເຂົາໃໝ່ບໍ່? ບໍ່ ແລ້ວເຂົາເປັນຂັ້ນຕອນຂອງເຂົາ ເຈົ້າກໍໄດ້ເວົ້າກັບເຂົາໃໝ່ອີກ ເຈົ້າຊິເອົາແບບໃດແບບໃດ ແມ່ນ ເຂົາກໍຖາມເຮົາແມ່ນບໍ່? ແມ່ນໆ ສົມມຸດວ່າແລ້ວນີ້ ເຈົ້າກໍຢາກໄດ້ແບບປະຕູແບບໃດ ກະຈົກແບບໃດ ຢາກໃຫ້ເຂົາເໝົາເລີຍ ກໍຂ້ອຍມັກແບບນີ້ ເຈົ້າຊິເອົານີ້ ປະມານ ກໍເວົ້າກັນໃໝ່ເບິດນະ ວ່າລາຄາໃໝ່ອີກ ເຈົ້າກໍຕ້ອງເວົ້າລາຄາໃໝ່ກັບເຂົາ ຕໍ່ກັນໃໝ່ອີກລອບ ເພາະວ່າມັນເປັນຂັ້ນຕອນຂອງໃຜຂອງມັນແລ້ວ ຂອງເຈົ້າເອົາ ລອບນີ້ນະ ເງິນເທົ່ານີ້ນະ ເຈົ້າເອົາຮອດແຕ່ສ່ຳນີ້ເດ້ ເວົ້າກັບເຂົາໃໝ່ ຕໍ່ກັບເຂົາໃໝ່ອີກທີ ຄຸຍລາຄາກັນໃໝ່ ປະມານນັ້ນແຫຼະ. ວ່າຊັ້ນວ່າຊີ້ເດີພີ່ນ້ອງເນາະ ໂອ້ຍ ເວົ້າເລື່ອງບໍ່ມີເງິນອີກແຫຼະ ຢາກໃຫ້ເຂົາໂອນເງິນມາໃຫ້ ບໍ່ແມ່ນເດີພີ່ນ້ອງ ກະເປົາເງິນໃຜກະເປົາເງິນມັນເດີຈ້າເນາະ ບໍ່ກ່ຽວ ແຕ່ກໍຂອບໃຈ ຂອບຄຸນຫຼາຍທີ່ເອື້ອຍອ້າຍເນາະ ແບບວ່າໃຫ້ມາດ້ວຍໃຈຫັ້ນເດ້. ບໍ່ ໃຫ້ມາດ້ວຍໃຈ ທີ່ວ່າເວົ້າໄປກໍຄືຊ່ອຍເບິ່ງຄລິບກໍພໍພີ່ນ້ອງ ເວົ້າງ່າຍຊະ ແມ່ນ ຜູ້ໃດບໍ່ນັ້ນກໍຊ່ອຍເບິ່ງຄລິບເຮົາກໍພໍ ແຄ່ນີ້ກໍດີໃຈແລ້ວ. ເນາະ. ບໍ່ຂາດ ແຄ່ນີ້ກໍດີ ໂຄສະນາເບິ່ງຄລິບໃຫ້ກໍ ຊ່ອຍເບິ່ງຄລິບກໍດີໃຈແລ້ວ. ເພາະເຮົາໄດ້ເງິນເດືອນຈາກຢູທູບເດ້ ໄດ້ຈາກໂຄສະນາ. ລາຍໄດ້ເຮົາກໍມັນບໍ່ໄດ້ມີທາງຫຼາຍທາງເດ້ ນອກຈາກການຖ່າຍຄລິບ ຂະຫຍັນລົງຖ່າຍຄລິບ. ລາງເທື່ອເຮັດນັ້ນເຮັດວຽກ ເຮົາກໍບໍ່ມີກະຈິກະໃຈ ບໍ່ມີເວລາຈະມາຈັບກ້ອງຊ້ຳ ພີ່ນ້ອງເອີຍ. ແມ່ນ. ຄ່ຳມືດປືດຕາກໍຍັງຢູ່ໃນນີ້ຢູ່. ສູ້ຕໍ່ ເຮົາກໍຍັງເກເລຢູ່. ຍັງເກເລຢູ່ ຍັງໃດກໍຍັງມີກຳລັງໃຈທີ່ດີຢູ່. ອ້າຍຈັງລົດມາ ຄັນມີເອົາມາກ່ອນໂລດ ພຸ້ນເດີນ້ອງຫຼ້າ. ຄັນມີໄມ້ຄ້ຳນະເອົາມາກ່ອນໂລດ. ແລ້ວຊິເຈົ້າຜ່າຕັດ ກໍຄືວ່າລະເຂົາກໍເຮັດອັນນີ້. ບັດເຈົ້າ ບັດຄັນສົມມຸດເຈົ້າໄດ້ໄປຫຼິ້ນໄປທ່ຽວ ຫຼືວ່າອ້າຍເສືອມາ ແຕ່ເຮົາຊິຮ້ອງເພງໃຫ້ຟັງດອກ. ອ້າຍຈ້າງລົດມາ ມາເດີນ້ອງຫຼ້າ. ເພິ່ນວ່າມີເພງນະພີ່ນ້ອງ ເພງອີ່ຫຍັງເກາະ ບ່າວວຽງຈັນກັບສາວສະຫວັນ. ອັນນັ້ນເພງອັນດັງແຕ່ກີ້. ເພງເກົ່າບໍ່? ຄືບໍ່ເຄີຍໄດ້ຍິນຈັກເທື່ອ. ຊິແທມເບິ່ງເດີ ຈັກໜ້ອຍຊິເຂົ້າ ເກີນຍຸກ ຊິເຂົ້າໄປເປີດຟັງເບິ່ງກ່ອນວ່າມັນເປັນແນວໃດ. ມັນຮ້ອງວ່າ ອ້າຍຈ້າງລົດມາ ມາແຕ່ວຽງພຸ້ນເດີນ້ອງຫຼ້າ. ພີ່ນ້ອງອະ ຈັ່ງໃດເຂົ້າໄປຟັງເບິ່ງເດີຈ້າ ບ່າວວຽງຈັນກັບສາວສະຫວັນນະເຂດ ວ່າມັນຮ້ອງແບບໃດ. ນາງກໍຍັງບໍ່ເຄີຍຟັງ. ເປັນເພງລາວ. ເປັນເພງລາວ ເພງດັງສະໄໝແຕ່ເຫິງນະ ແຕ່ເຮົາຍັງນ້ອຍ. ອິດບລັອກເຂົາກໍສັ່ງມາເພີ່ມ. ເຮົາບອກແລ້ວ ເຮືອນມັນກວ້າງອອກກວ່າເກົ່າ ມັນເປືອງອິດ ເປືອງອິດບລັອກ. ເອີຍ ໄມ້ຄ້ຳຊຸເພິ່ນໄປຕັດເບິດ. ຕັດເຄິ່ງເບິດ ຊຸເພິ່ນກໍບໍ່ມີແນວຄ້ຳແລ້ວ. ເຮົາຢູ່ຂອງເຮົາເດີກອງ. ໂອ້ຍ ມັນຮ້ອນພີ່ນ້ອງເອີຍ ໂທລະສັບຊິແຕກອັນນີ້ນະ. ຈັກກ້ອນລະເທົ່າໃດນະ? 6 ບາດຄືເກົ່າບໍ່? ຄ່ານ້ຳມັນນະ 42,000 ກີບບໍ່? ສະເລ່ຍ 42,000 ກີບ. ແມ່ນບໍ່? ນ້ຳມັນລົດໃຫຍ່ນະ 42,000 ແຫຼະ. ຕົກລົງມັນແພງ ແພງກວ່າບ້ານເຮົາບໍ່? ຈັກແລ້ວ ບ້ານເຮົາດຽວນີ້ກໍຂຶ້ນແລ້ວ ຍັງບໍ່ໄດ້ຂຶ້ນ. ເຫັນເຂົາແຊ ເຫັນບ່າວເສືອເວົ້າຢູ່ ເພິ່ນວ່າບໍ່ແມ່ນແຕ່ວ່າມັນແພງ ມັນຫາບໍ່ມີຊ້ຳ. ແຖມບໍ່ມີອີກ. 42,000 ກີບ. ເພິ່ນໄປຫາເລາະຊື້ກະເບື້ອງມາໃສ່ເຮືອນນະ 2 ມື້ແລ້ວ ຍັງບໍ່ໄດ້ຢູ່. ກະເບື້ອງກໍຂາດແຄນ ຂາດ ກໍມັນເບິດ ທັນເບິດເມືອງຊະວ່າເນາະ. ເອີ ເບິດເຂດ ຄືວ່າ ເບິດເຂດ ແມ່ນ. ກະເບື້ອງຂາດແຄນ ເບື້ອງຂາດແຄນກໍເອົາສັງກະສີ. ເພື່ອນີ້ແຫຼະ ເຂົາເຈົ້າເອົາເສົາມາສົ່ງຊ້າແລ້ວ ເຂົາເຈົ້າຖອດເຊືອກອອກແລ້ວເດ້ ເຊືອກວັດຄວາມທ່ຽງ ຄວາມຕົງຂອງມັນ ເຮົາດຶງໃໝ່ ຈອງໃໝ່ ແລ້ວກໍມາງັດກັນໃໝ່. ກັບ FC ຫຼາຍຄົນຖາມວ່າ ຕ້ອງໃຫ້ມັນຕົງບໍ່ພີ່ນ້ອງ? ເອີ ຕ້ອງໃຫ້ມັນຕົງບໍ່? ໂອ້ຍ ແມ່ນ ຕ້ອງໃຫ້ຕົງທຸກເສົາເດີພີ່ນ້ອງ. ກັບ ບໍ່ວ່າເຮືອນຊັ້ນໜຶ່ງ ຫຼືວ່າເຮືອນສອງຊັ້ນ ກໍຕ້ອງໃຫ້ຕົງກັນເບິດເສົາ ບໍ່ໃຫ້ມັນອຽງ. ວັດແລ້ວວັດອີກຢູ່ຫັ້ນແຫຼະ ຄັນບໍ່ຕົງ. ບໍ່ໄຫວແລ້ວ ແຕ່ຕ້ອງໃຫ້ກຳລັງໃຈບ່າວປຸ ສູ້ໆເດີ. ເອີ ເປັນບ່າວວຽງຈັນທີ່ຕີຕົວໃໝ່ ຫາຊູມເຂົາອີກແລ້ວ ເພາະວ່າແລ້ວ ໄປຫາຊູມເຂົາອີກແລ້ວ ບ່າວວຽງຈັນນີ້ກໍຈອບຊອມຢູ່ ເວົ້າຫຍອກຊື່ໆເດີພີ່ນ້ອງ ໄດ້ເຂົາອີ່ຫຼີ ເຈົ້າກໍເວົ້າແນວນີ້ຕິ. ເວົ້າຫຍອກເຂົາຊື່ໆ ໄດ້ກໍເອົາອີ່ຫຼີ. ອີຄຳແຮ່ງນຳມັນແຊວກູ ເຮັດເຮືອນແລ້ວພໍໄດ້ເອົາ ພໍດີເລີຍ. ບໍ່ໄດ້ຈ່າຍຄ່າ ກໍບໍ່ໄດ້ຈ່າຍຄ່າສ້າງ ເຮົາຄິດຖືກແລ້ວ ສົມມຸດວ່າໄດ້ຜົວເປັນຊ່າງ ກໍບໍ່ໄດ້ຈ່າຍຄ່າສ້າງ. ເຈົ້າບໍ່ເຫັນບໍ່ ອັນໄດ້ເປັນອັນຫຍັງເກາະ ອັນລູກຈ້າງເຂົານີ້ ໄປເປັນລູກຈ້າງເຂົາ ເອົາຜົວເຖົ້າແກ່ກໍໄດ້ເປັນເມຍ ເປັນເຈ້ບາດນີ້. ອັນນີ້ກໍເອົາຜົວຊ່າງກໍໄດ້ເປັນຊ່າງ. ຄິດງ່າຍໆ ວ່າໄປແລ້ວຜົວໄປສົມປູນເວນອີກແລ້ວ ວ່າມາລະ ຜົວພາໄປສົມປູນເລີຍ. ເອົາ 4 ແມັດ 50 ພີ່ນ້ອງ. ປະມານ 1300 ຕົ້ນໜຶ່ງປະມານ 1300 ເນາະ. ເພາະວ່າໜ້າ 18 ເຂົາໄລ່ແມັດລະ 300 ບາດ. ອໍ ໜ້າສ່ຳກັນ ແມັດລະ 300 ຍໍໃຫ້ພ້ອມເດີພີ່ນ້ອງ ແມັດລະ 300 ຄືເຂົາມາຍໍ ຄ່າຍໍພ້ອມເລີຍ. ຄືວ່າລະກະເຮັດເຮືອນນີ້ ຄ່າຂອງກັບຄ່າສ້າງ ຄ່າສ້າງແພງກວ່າເນາະ. ແມ່ນ ຄ່າສ້າງນີ້ຄົນລະຢ່າງເລີຍ. ແມ່ນ ຄ່າ ເວົ້າງ່າຍຊະ ເຮືອນລ້ານໜຶ່ງ ຄ່າສ້າງຊິ 500,000 ປະມານນີ້ແຫຼະ ຕົກເຄິ່ງ. ໂອ້ ຮ້ອນພີ່ນ້ອງເອີຍ ແດດ ແດດ ແດດ. ເຮັດສ້າງແປະ ເປັນຈັ່ງໃດດຽວນີ້ ເມຍໃຫ້ຊ້ຳເຊົ້າບໍ່ ຈັ່ງເມື່ອຍໆ ແລ້ວໄດ້ຜົວເມຍເດັກນ້ອຍແລ້ວ ຂ້ອຍຈະບໍ່ເອົາເມຍເດັກນ້ອຍ ຂ້ອຍບໍ່ໄຫວ. ປາຕີ້ ເຂົາເປີດປາຕີ້ຢູ່ຂ້າງເຮືອນ ຈະນອນບໍ່ໄດ້ເຈົ້ານະ ປາດໂທ້. ແດດໂພດເດ້ພີ່ນ້ອງ ແດດ ແດດ. ນັ່ງເອົານ້ຳແຂງມາໃຫ້ເຂົາ ໄປຊື້ນ້ຳແຂງມາໃຫ້ເຂົາເຈົ້າໄວ້ ໃສ່ກະຕິກໄວ້ສອງເທື່ອສອງລອບແລ້ວພີ່ນ້ອງ. ນັ່ງໄປຊື້ມາເປັນກະສອບແລ້ວ ເອົາໄປຟຣີດໄວ້ໃນຕູ້ຟຣີດ ຕູ້ແຊ່ນ້ຳແຂງ ໄອຕິມເຂົານ້ອງທຳ ແລ້ວກໍເອົາໄອຕິມມາໃຫ້ເຂົາເຈົ້າກິນ ເອົາໄອຕິມມາສູ່ເຂົາເຈົ້າກິນໂລໜຶ່ງພຸ້ນເດ້ພີ່ນ້ອງ. ກະຕິກໜ້ອຍໜຶ່ງ ເຂົາເຈົ້າກໍກິນຈົນເບິດ. ແດດສຸດຍອດເລີຍພີ່ນ້ອງເອີຍ. ຜູ້ໃຫຍ່ຫົວໜ້າຊ່າງລາວກໍດີດີເດ້ພີ່ນ້ອງເອີຍ ລາວກໍບອກລູກນ້ອງລາວ ລາວກໍບອກລູກນ້ອງເຂົາເຈົ້າວ່າ ໂອ້ຍ ຫຼຽວເບິ່ງກ້ອງຍາມໃດກໍເບື່ອເຫັນໜ້າອີກ ອຸຍຸຢູ່ ເມື່ອຍເປັນຄອງເປັນຄອງຢູ່ ບັດແກ້ມເປົ້າຢູ່ ເປັນຄົນທີ່ເປັນຜີ. ຫົວໜ້າຊ່າງເພິ່ນລາວກໍດີຢູ່ເນາະ ລາວກໍບອກລູກນ້ອງເດ້ ເຮັດເຮືອນຢູທູບເບີ ເຮັດດີໆເດ້ສູ ລາວວ່າ ຄັນເຮັດບໍ່ດີເດ້ ເຂົາມານັ່ງແຊສູເດ້ ລາວວ່າ. ແຕ່ນາງກໍບໍ່ໄດ້ໄປນັ່ງຖ່າຍໂຟກັສເຂົາດອກວ່າ ເຮັດນີ້ເຮັດນີ້ ໃສ່ອັນນີ້ ຊຸມເຈົ້າກໍບໍ່ໄດ້ເຈົ້າກີ້ເຈົ້າການດອກ ວ່າ ຕ້ອງເຮັດແນວນີ້ເດີ ຕ້ອງແນວນີ້ ໃສ່ເຫຼັກໃສ່ນີ້ ແນວນີ້ ເຮັດແນວນີ້ ເບິ່ງແລ້ວເຮັດ ເພາະມັນໄດ້ຕາມແບບທີ່ເຮົານີ້ ເຮົາເຮັດ. ເຂົາເຈົ້າເທຄານແລ້ວ ເພິ່ນກໍຊິແບ່ງລູກນ້ອງ ແບ່ງລູກນ້ອງມາເຮັດຫ້ອງນ້ຳໃຫ້ນາງເນີ້ຍ ຂ້າງຕົ້ນກຸ້ງນີ້ແຫຼະເນາະ ເຮັດຫ້ອງນ້ຳ ເພາະວ່າຈະຕ້ອງໃສ່ເສົາເດ້ ເສົາໃຫຍ່ເລີຍແຫຼະ ໃສ່ເສົາໃຫຍ່ແລ້ວກໍເຮັດຫ້ອງນ້ຳ ເຮັດຫ້ອງນ້ຳ ປານແມັດ ແມັດ 50 ຄູນ 2 ແມັດນີ້ແຫຼະ ອ້າຍລາວເວົ້ານະ ຫົວໜ້າຊ່າງ ແມັດ 50 ຄູນ 2 ແມັດ ກໍຖືວ່າໃຫຍ່ຢູ່ເດ້ນະ ຫ້ອງນ້ຳນະ ເພາະອີ່ຫຍັງ ນາງວ່າເພື່ອນູ້ນນີ້ນັ້ນໃນຫ້ອງນ້ຳ ເພື່ອໄດ້ມີຂອງເຂົ້າໄປຕັ້ງໄວ້ຫັ້ນເດ້ ເຮັດເພື່ອ ກໍບໍ່ໄດ້ເອົາແຄບ ເຮັດຫ້ອງນ້ຳຂ້າງນອກບ້ານນະ ກໍຊິເຮັດໄຕ່ຕົ້ນກຸ້ງນະ ບອກອ້າຍລາວຢູ່ວ່າ ຊິຕັດຕົ້ນກຸ້ງອອກ ອ້າຍລາວວ່າບໍ່ຕ້ອງຕັດອອກ ມັນກໍເປັນຕົ້ນໄມ້ທຳມະຊາດຢູ່ຂ້າງນີ້ ກໍຢ້ານນີ້ ຢ້ານຍາມຝົນຍາມລົມມາຫັ້ນເດ້ ຢ້ານມັນຊົ່ວເສຍລົງມາຫັ້ນຫວາ. ພີ່ນ້ອງຈ໋າ ມາລາພາຈາກກັນເດີຈ້າເດີ ຂອບຄຸນອ້າຍໆຫຼາຍຄົນເດີຈ້າ ທີ່ຄອຍຊັບພອດ ແລ້ວກໍຄອຍເປັນກຳລັງໃຈໃຫ້ນາງເນາະຈ້າເນາະ. ກໍຫຼາຍຄົນເນາະ ທີ່ໄດ້ເຫັນເສົາສະໂລສະເລນີ້ກໍຫຼາຍຄົນ ຄົນລະ 5 ລະ 10 ຄົນລະເສົາເດ້ ຕອນນາງນັ່ງໄລຟ໌ສົດກັບບ່າວເສືອນະ ກໍໄດ້ໄປຕັ້ງແປດເສົາເດ້. ຂອບຄຸນນະຮະ ທຸກຄົນທີ່ມີສ່ວນຮ່ວມນຳເດີຊະ. ຂອບຄຸນອ້າຍທີ່ໃຫ້ມາດ້ວຍໃຈເນາະ ບໍ່ໄດ້ຫວັງຜົນຕອບແທນ ຫວັງກະ ນາງກະຄືຊິບໍ່ໄດ້ມີຫຍັງຕອບແທນ ນອກຈາກການຖ່າຍຄລິບ ກໍຂອບຄຸນ ກໍຈະເປັນຄົນດີໃນສັງຄົມ ຊື່ສັດທຸກໆເລື່ອງວ່າຊັ້ນເນາະ ຊັດເຈນ. ຊັ້ນສ່ຳນີ້ເນາະ ຢ່າຫ່າງ ສະຫວັດດີເຈົ້າ.